ບູລະນະເຮືອນພັກທ່ານ ໜູຮັກ ພູມສະຫວັນ ທີ່ບ້ານໜອງປິງ ເມືອງບົວລະພາ. ວັນທີ 5 ພຶດສະພາ 2025 ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະການນຳຂອງແຂວງ ໄດ້ລົງເຄື່ອນໄຫວຕິດຕາມກວດກາຄວາມຄືບໜ້າການບູລະນະເຮືອນພັກຂອງທ່ານ ໜູຮັກ ພູມສະຫວັນ ອະດີດການນຳຂັ້ນສູງຂອງລາວ ທີ່ເຄີຍເຄື່ອນໄຫວປະຕິວັດໄລຍະຕໍ່ສູ້ກູ້ຊາດໃນເມື່ອກ່ອນ ໃຫ້ຄົງໄວ້ເປັນອະນຸສອນຕະຫຼອດໄປ. ເຮືອນຫຼັງນີ້ຕັ້ງຢູ່ທີ່ບ້ານໜອງປິງ ເມືອງບົວລະພາ, ເຊິ່ງແຂວງຄຳມ່ວນໄດ້ມອບງົບປະມານຈຳນວນໜຶ່ງໃຫ້ເມືອງບົວລະພາ ໃນການຈັດຕັ້ງປະຕິບັດເພື່ອປັບປຸງປົວແປງຄືນໃໝ່, ໂດຍສະເພາະແມ່ນໂຄງສ້າງຫຼັງຄາ ແລະ ພື້ນຖານໂຄງລ່າງພາຍໃນຂອງເຮືອນພັກ. ໃນການລົງຕິດຕາມກວດກາຄັ້ງນີ້, ເຈົ້າແຂວງແຂວງຄຳມ່ວນໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງຂັ້ນເມືອງ ສືບຕໍ່ເອົາໃຈໃສ່ເພື່ອປັບປຸງສະພາບແວດລ້ອມບໍລິເວນອ້ອມຂ້າງເຮືອນ, ພ້ອມທັງກຳນົດຂອບເຂດເນື້ອທີ່ເພື່ອອອກໃບຕາດິນ, ສ້າງກຳແພງ ແລະ ອື່ນໆ ໃຫ້ມີຄວາມສົມບູນຂຶ້ນຕື່ມ. ໂອກາດນີ້, ທາງຄະນະຍັງໄດ້ເຄື່ອນໄຫວເບິ່ງເສັ້ນທາງແຕ່ບ້ານຫຍ້າແວດ ຫາບ້ານທາງແບ່ງນ້ຳຈາຫຼາ ທີ່ມີຄວາມຍາວປະມານ 35 ກິໂລແມັດ ເພື່ອສ້ອມແປງປັບປຸງ, ຍົກລະດັບເປັນທາງດິນແດງ ໃຫ້ສາມາດທ່ຽວໄປມາໄດ້ສະດວກຕາມການສະເໜີຂອງເມືອງຕື່ມອີກ.